ຈະເລີນພອນ ມື້ນີ້ໃນຊ່ວງເຊົ້າເນາະ ຕອນນີ້ປະມານຈັກໂມງເນາະ? ຕອນນີ້ຄູບາກຳລັງຈະບິນຂຶ້ນໄປເບິ່ງໝອກຢູ່ເທິງຜານາງຮ້ອງເນາະ ດຽວໄປກັນເລີຍ. ປັບ ຢູ່ໃສວະ? Take off. ນີ້ Home point updated. ນີ້ມັນວ່າ take off ແລ້ວ ປານເຄື່ອງບິນ. Landing ຕອນໃດຢ່າລືມບອກເດີຄູບາ. ກໍເຄື່ອງບິນແຫຼະເນາະ. ໄປ. ອໍ ຂຶ້ນພຸ້ນແລ້ວ. ໂອ້ ໝອກເຕັມເລີຍບັດນີ້. ຊິໄປເຫັນ ບັງ ໄດ້ຂຶ້ນ ຍັງບໍ່ທັນທະລຸ ດຽວມັນຈະທະລຸ. ໄປເບິ່ງກ່ອນ. ເວົ້າຈົນຂາວບໍ່ເຫັນຫຍັງເລີຍ. ອັນນີ້ແຫຼະໂດນຕົກຕອນນັ້ນ ນີ້ທະລຸແລ້ວ ເຫັນບໍ່? ອໍ ນີ້ ປາດຕິໂທ້ ເຫັນບໍ່? ເຈົ້າບໍ່ຕ້ອງຖ່າຍອັນນີ້ກໍໄດ້ ດຽວຄູບາຕັດຕໍ່ເອົາພາບນີ້ໃສ່ ເຈົ້າຖ່າຍຄູບາຢ່າງດຽວ. ສາທຸ. ນີ້ ປາດຕິໂທ້ ຂຶ້ນໄປນອນອີກເນາະ ຄູບາເນາະ. ນີ້ ຄັນນອນຕອນນີ້ກໍເປັນແນວນີ້ແຫຼະ. ຍັງເຫັນບໍ່ລະ ອັນທຸງ ຕື່ນຂຶ້ນມາເປັນແນວນີ້. ໄປເບິ່ງທຸງເດີ ເຫັນບໍ່? ເບິ່ງເດີ ຊິໄປເບິ່ງທຸງເດີ. ດຽວກ່ອນ ໃຫ້ມັນຂຶ້ນໃຫ້ 300 ແມັດແລ້ວຕອນນີ້ ຂຶ້ນອີກຈັກໜ້ອຍ ປະມານຈັກ 400. ອັນນີ້ນີ້ທາງຜາຢາດ ທາງຜາຢາດ ອັນນີ້ທາງບ້ານດອນສະ. ໂອເຄ 400 ແມັດເປັນທີ່ຮຽບຮ້ອຍ ປະມານນີ້. ດຽວເຮົາໄປເບິ່ງ ນີ້ ປາດຕິໂທ້ ຕ່ຳຊະເດ້ ຄືຢູ່ໃກ້ເດີນະ ຢູ່ໃກ້ແທ້. ເອົາຂຶ້ນອີກ ຂຶ້ນອີກ ຂຶ້ນອີກ ຂຶ້ນອີກ. ພຸ້ນຈອມນະພຸ້ນ ຢູ່ໃກ້ ຈອມວັດເຮົານີ້. ອັນນີ້ຈອມ ໝອກໜາຄຶ້ມ. ອັນນີ້ກໍ Max altitude reached. ຢູ່ໃນໄລຍະລະດັບ 500 ແມັດ ເພາະວ່າຄວາມສູງ 500 ແມັດອັນນີ້. ເພາະມັນກາຍ 500 ແມັດມັນເລີຍເຕືອນເນາະ. ແມ່ນ ໃກ້ຊິຮອດ 500 ແມັດມັນເລີຍເຕືອນ. ນີ້ໃນຕົວເມືອງນີ້ບໍ່ມີເດ້ ບໍ່ມີໝອກ. ໝາຍຄວາມວ່າຕົວເມືອງ ມີແຕ່ຢູ່ແຖວນີ້ເນາະ ມັນມີແຕ່ໃກ້ຟາ. ເປີດໂໝດສະປີດເລີຍ ມັນຈັ່ງຕ່ຳໄວ. Obstacle sensing unavailable. ເປີດໂໝດໃຫ້ມັນແຮງ ມັນຈະຕ່ຳ. ໄປ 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 ນີ້ ໂອ້ ຕອນນີ້ຢູ່ໃສວະ? ຕອນນີ້ກໍກຳລັງໄປແຖວ ປຕທ ກ່ອນ ແລ້ວຈັ່ງລ້ຽວອອກມາ. 500 ເພາະເຮົາລ້ຽວໃກ້ໆ ໂອ້ ໂຄດໄວ ເບິ່ງມັນ ມັນຈັ່ງເບິ່ງເຫັນເນາະ ໄລຍະເພີ່ມໂຄດໄວ. ຄູບາ ອັນ ນີ້ ໄປ ຕົວນີ້ມັນບໍ່ມີ. ຄູບາໄປເບິ່ງອັນເດີ່ນຊົນງົວເດ້. ອໍ ໃກ້ຖ້ຳນີ້ມັນ ນີ້ ອັນນີ້ໃກ້ຖ້ຳ. ລອງເຂົ້າຖ້ຳໃໝ່ Max altitude reached. ເຂົ້າຖ້ຳໃໝ່. ນີ້ມັນໄປນອນຢູ່ຫັ້ນຊິເຮັດຈັ່ງໃດ? ຂ້າມ ໄປເບິ່ງ ພູນີ້ແລ້ວໄປ ຂ້າມພູນີ້ໄປ ແຕ່ກໍບໍ່ເຫັນຄືເກົ່າເນາະ ຄັນເຮົາໄປພຸ້ນເນາະ ບ່ອນເຮົາໄປຢູ່ນະ. ມັນຕ້ອງຂຶ້ນຈອມຕົວນີ້ ປ່ຽນຂຶ້ນຈອມ. ດຽວຊິໄປເບິ່ງທຸງ ໄປເບິ່ງທຸງຍັງເຫັນບໍ່? ຈອມວັດເຮົານີ້ນະ ຈັ່ງເຫັນທະເລໝອກ. ຢູ່ພຸ້ນມັນກໍບໍ່ເຫັນຄືເກົ່າ. ແຕ່ມື້ວານນີ້ມາລົງຢູ່ ອັນຄູບາ ອັນໄທແມ່ນລະປິງປີ້ ອັນໄທເມື່ອຍລະປິງກັນແລ້ວກໍ ປິງໄຟ. ປາດ ຄັກໆໆ. ໂອ້ ບໍ່ໄດ້ເສຍເງິນຈັກໜ້ອຍເດ້ ເປຢູ່ ເຂົາຢູ່ ຈີວອນເຮົາເດ້ ບໍ່ເຫັນເລີຍ. ຝາກພຸ້ນ ຝາກໄປພຸ້ນອີກ ລົງ ມັນໄດ້ລົງໜ້ອຍໜຶ່ງ. ຕົວນີ້ບໍ່ແມ່ນນະ? ບໍ່ ກາຍໄປ ວ່າ ກາຍໄປພຸ້ນວະ. ອັນນີ້ມັນຝາກອັນນັ້ນ ຝາກ ມັນເປັນແງມລົງຕອນນີ້ເນາະ. ກໍແຖວນີ້ເອີຍ ແຖວແງມນີ້ເດ້. ແມ່ນແທ້. ແຖວອອກມາອີກກ່ອນດູ. ບໍ່ ມັນກໍຢູ່ກາຍທາງພີ້ມາຊັ້ນນະ. ອັນນີ້ຄືຈອມສູງ ສັນຍານມັນເລີ່ມຫາຍແລ້ວ ເພາະມັນພິກ ມັນພິກນະ. ສັນຍານຂີດດຽວ. ອັນນີ້ຈອມສູງຊັ້ນນະ. ເມື່ອກີ້ເຮົາບໍ່ໄດ້ເບິ່ງອັນນັ້ນ ສັນຍານຫາຍ ເພາະວ່າເຮົາຕ້ອງອອກໄປຢູ່ທາງນັ້ນ. ມັນກັບບໍ່ບາດນີ້? ບໍ່ ເຮົາບັງຄັບໃຫ້ມັນກັບ. ໄມ່ເຊື່ອມຕໍ່ກັບຣີໂມດ ເພາະວ່າ ມັນກັບມາອີກ ອາດຈະເປັນແບບນີ້ເລີຍ ສັນຍານຫາຍໄດ້. Return to home. Return to home ມັນກໍວ່າກຳລັງກັບບ້ານ. 1500 ແມັດ. ເພາະວ່າມັນບັງ ມັນມຸມບັງ ມັນເປັນມຸມແບບ ມັນບັງຕົ້ນໄມ້ ນັ້ນນີ້ ນີ້ ຕອນນີ້ກໍກຳລັງມາທີ່ວັດປ່າຜານາງຫ້ອງ ເພາະມັນຈະມີແຕ່ໂຊນນີ້ແຫຼະ ນີ້ແຫຼະ. ຕ້ອງໄປມັນ ຄູບາ ອັນຕອນມັນອອກໂຕມັນຈະເວົ້າວ່າ take off ອັນຕອນມັນລົງມັນເວົ້າ landing ບໍ່? ຄືເຄື່ອງບິນບໍ່? ແມ່ນ. ອັນນີ້ຖືວ່າລະບົບມັນປອດໄພຫຼາຍ. ຂາສັນຍານກໍຍັງບໍ່ຕົກເນາະ. ຄູບາ ຂະໜາດປອດໄພຍັງຂາໄປຂ້າງໜຶ່ງ ຖ້າບໍ່ປອດໄພຊິເປັນຈັ່ງໃດ? ອອກໄປຫາເຮັດຫັກຂາຫັກ ເຮັດຂາຫັກ ບິນຕ່ຳໂພດ ຕຳຕົ້ນໄມ້. ປາດ ທະເລໝອກງາມຂະໜາດ. ໄປກັບໄດ້ ແລ້ວກະມັນຊິຕ່ຳ ປົກກະຕິມັນກະເດ້ງອອກກໍ ມັນບິນບໍ່ໄປ ອັນນີ້ມັນ ລ່ອງນີ້ເຕັມອາຍະເລີຍ. ອັນນີ້ລ່ອງນີ້ ລ່ອງທົ່ງລົມແຫຼະອັນນີ້. ມັນບໍ່ຖືກລົມປານໃດ ແດດເນາະ. ລ່ອງນີ້ລ່ອງ ອັນນີ້ພາທາງໃດ? ທາງອັນດອນຊາກ. ໄປຮອດ ງາມເນາະ ມີໂຕ ມີທັງສອງເລີຍເນາະ ຄູບາເນາະ. ອັນນີ້ຍິ່ງໂລ່ງແລ້ວ ທາງ ມີໝອກທັງສອງດ້ານເນາະ ໂຕນີ້ເນາະ ມີໝອກທັງສອງດ້ານ. ຄືບໍ່ໄວວະ? ກໍໄວຢູ່ເດ ມັນຄືຊ້າຢູ່ ແຕ່ມັນໄວ. ເອີ ເບິ່ງອັນນີ້ມັນໄວຢູ່ເດ້ ແຕ່ວ່າອັນນັ້ນມັນຊ້າຊື່ເດ້ ແຕ່ອັນນີ້ມັນໄວເດ້ ປັບ ປັບ ປັບ. 18 ແມັດຕໍ່ວິນາທີ. ມັນຕ້ອງອອກໄປອັນນັ້ນ ມັນຈັ່ງບໍ່ມີມຸມບັງ. ບັງໜ້ອຍໜຶ່ງກໍບໍ່ໄດ້ເວີຍ ບັງແລ້ວມັນຕັດສັນຍານໄວ້. ຊິໄປເບິ່ງບ້ານດອນຊາກ ຕອນນີ້ກຳລັງໄປເບິ່ງບ້ານດອນຊາກນີ້ ພູເຂົາ ໂອ້ ງາມ ງາມຫຼາຍ. ງາມ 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 ສຸດຍອດເລີຍ. ໃນໄລຍະນີ້ 500 ເມັດ ກໍກຳລັງ ແຖວນີ້ໝອກກຳລັງຈາງເນາະ ໝອກກຳລັງຈາງ. ທາງບ້ານດອນຊາກນີ້ ໂອ້ຍ ສະບາຍ. ໂອ້ ຖືວ່າລ່ອງແຖວຫຼັກ 20 ນີ້ ເຂດທົ່ງລົມນີ້ຖືວ່າເຕັມເລີຍມື້ນີ້ ແຕ່ວ່າຕົກໄປເປັນທາງສີ່ແຍກ ທາງຂຶ້ນໜອງອ້ອງຫ້ວຍແປແລ້ວຈະບໍ່ມີ. ນີ້ ອັນນີ້ກໍເຮົາກຳລັງໄປທີ່ບ້ານດອນຊາກເນາະ ເຊິ່ງບ້ານດອນຊາກນີ້ຢູ່ໃກ້ວັດ ແລ້ວກໍເວລາເຮົາໄຫວ້ພະສວດມົນຫຍັງ ເຂົາກໍໄດ້ຍິນຄືກັນໃນທຸກໆມື້ ເວລາເຮັດກິດຈະວັດຕ່າງໆ ນີ້ເຮົາສາມາດກໍ ນີ້ ອັນນີ້ມຸມບ້ານດອນຊາກ ຫຼັງຄາເຮືອນມັນຫຍັງຂອງເພິ່ນເນາະ. ຫຼາຍຄົນທີ່ຢູ່ຫ່າງໄກບ້ານນີ້ ເບິ່ງວິດີໂອນີ້ກໍຄິດຮອດບ້ານແລ້ວນີ້. ນີ້ ປາດໂທ້ ເຮືອນໃຜຢູ່ທາງໃດນີ້ ຄອມເມັນບອກໄດ້ເລີຍ. ນີ້ ເພາະວ່າໃນຊ່ວງເຊົ້ານີ້ມັນຈະງາມແຮງ ມັນຈະງາມແຮງເລີຍ. ນີ້ ພຸ້ນໄປທາງພຸ້ນກໍຈະເປັນອັນພູຜາຄຳມ່ວນລະ ຂອງຄຳມ່ວນ ແຕ່ອັນນີ້ແມ່ນເຮົາຢູ່ດອນຊາກ. ນີ້ ຄັນຖ້າໄປພຸ້ນອີກກໍຈະເປັນຄຳມ່ວນດົງບັງເນາະ ພຸ້ນເປັນຄຳມ່ວນດົງບັງ. ໂອ້ ຖືວ່າໄປໄກເຕີບ ດຽວຫຼາຍມື້ຈັ່ງ ອັນນີ້ຈອມຜາ ຈອມຜານີ້ Max altitude reached. ໂອ້ ງາມຫຼາຍ ງາມ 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 ສຸດຍອດ. ຖ້າໄປຕົກຢູ່ນີ້ລະໄປເກັບເດີ ເຈົ້າພອນໄປເກັບເດີ. ໂດຍ ຂ້ານ້ອຍໃຫ້ລາງວັນເດີ 2 ລ້ານ. ຕອນນີ້ກຳລັງໄປນາເດື່ອ ນາເດື່ອຜາຢາດ ອ້ອມບໍລິເວນຜານີ້. ໂອ້ ນາເດື່ອຜາຢາດກໍຍິ່ງຂາວຈົວະເລີຍ. ແຖວນາເດື່ອຜາຢາດນີ້ບໍ່ເຫັນເຮືອນຄົນເລີຍ ມັນໝອກຫຼາຍ. ໄລຍະທາງນີ້ 3 ກິໂລ ບໍ່ເຫັນບ້ານເຮືອນຄົນເລີຍ. ເພາະເນື່ອງດ້ວຍນີ້ມັນໝອກຫຼາຍເດ້ມື້ນີ້. ຜູ້ໃດຢູ່ບ້ານນາເດື່ອຜາຢາດນີ້ ແຕ່ວ່າບໍ່ເຫັນເຮືອນຕົວເອງໄດ໋ ເຫັນແຕ່ທະເລໝອກ. ໃຫ້ຈິນຕະນາການເອົາ ຄົນທີ່ຢູ່ໄກບ້ານເນາະ ຄົນທີ່ຢູ່ໄກບ້ານກໍໄປເຮັດງານຢູ່ໄກບ້ານ ເອົາພາບທຳມະຊາດເຫຼົ່ານີ້ນີ້ໃຫ້ເບິ່ງ ພໍໄດ້ຄິດຮອດບ້ານ. ກໍຝາກຕິດຕາມເພຈພະມະຫາເມດຕາເນາະ ທັງຢູທູບ ເຟສບຸກ ແລ້ວກໍຕິກຕັອກ ພະມະຫາເມດຕາ ເປັນພາສາໄທເນາະ. ກໍສາມາດ ໂດຍສະເພາະແມ່ນຈະມັກຖ່າຍແຖວໆຫຼັກ 20. ເປັນຫຍັງຄືຕ້ອງຖ່າຍແຖວຫຼັກ 20? ເພາະວ່າອາດຕະມາຢູ່ຫຼັກ 20 ບໍ່ຄ່ອຍໄດ້ໄປໃສເນາະ ກໍເລີຍໝັ່ນຖ່າຍແຕ່ເທດສະບານແຖວໆຫຼັກ 20 ນີ້. ນີ້ ອັນນີ້ກໍເປັນນາເດື່ອ ນາເດື່ອ ແຖວນາເດື່ອຜາຢາດເນາະ ບ້ານນາເດື່ອ ບ້ານຜາຢາດ ທີ່ບັນຍາກາດກຳລັງເຫັນຢູ່ນີ້. ແຕ່ວ່າມັນບໍ່ເຫັນບ້ານເຮືອນຄົນນຳວ່າໝອກຫຼາຍ ໝອກຫຼາຍກໍເລີຍບໍ່ເຫັນ ແຕ່ພໍເອົາໃຫ້ຄິດຮອດເນາະ ເອົາໃຈຄົນໄກບ້ານ.